ສະບາຍດີທຸກຄົນ, ມື້ນີ້ບ່າວນາຍກະຊິອອກມາຊີ້ແຈງ ມີສອງປະເດັນຫຼັກໆ. ປະເດັນທີໜຶ່ງກໍຄືການແບ່ງຊັບສິນທັງໝົດ, ປະເດັນທີສອງກໍຄືເລື່ອງທີ່ລູກເຂີຍຫັ້ນໂພສລົງເຟສບຸກຕ່າງໆນານາຫັ້ນເນາະ. ກະຊ່ວງຢູ່ໃນຊ່ວງອັນກຽມເຮັດບຸນໃຫ້ລູກໃໝ່ຫັ້ນ. ແຕ່ວ່າໃນຊ່ວງນັ້ນແມ່ກໍບໍ່ທັນໄດ້ອອກມາຊີ້ແຈງ ເພາະວ່າຍັງໂຟກັສເລື່ອງເຮັດບຸນໃຫ້ລູກກ່ອນ. ຫຼັງຈາກເຮັດບຸນໃຫ້ລູກແລ້ວ ແມ່ກໍຊິອອກມາຊີ້ແຈງ, ແຕ່ວ່າແມ່ກໍພັດວ່າບໍ່ສະບາຍເນາະ ເປັນໄຂ້ຫວັດເຈັບຄໍ. ພໍຕອນນີ້ແມ່ກໍເລີ່ມດີຂຶ້ນແລ້ວ ແມ່ກໍຊິອອກມາຊີ້ແຈງໃຫ້ທຸກຄົນໄດ້ຮັບຮູ້ ແລ້ວກໍຊັດເຈນທຸກຢ່າງທີ່ວ່າລູກເຂີຍໂພສລົງຫັ້ນ. ມາຊີ້ແຈງເລື່ອງການແບ່ງຊັບສິນທັງໝົດທັງມວນເລີຍເນາະ. ທີ່ຜ່ານມາກໍຍັງມີບາງຄົນທີ່ບໍ່ເຂົ້າໃຈ ແລ້ວກໍບໍ່ຮູ້ລາຍລະອຽດ ກໍຍັງເວົ້າຍັງວ່າ ເອີ ເຖົ້ານາຍນີ້ຍາດມູນນຳລູກເນາະ ຢາກໄດ້ມູນນຳລູກເຂີຍ. ກໍມີຄົນກໍຄິດໄປຕ່າງໆນານາເນາະ, ແຕ່ວ່າມື້ນີ້ເຖົ້ານາຍກໍຊິອອກມາຊີ້ແຈງລາຍລະອຽດໃຫ້ທຸກຄົນໃຫ້ຊັດເຈນ. ກ່ອນຊິແມ່ເຖົ້ານາຍໄດ້ຕົກລົງແບ່ງຊັບສິນທຸກຢ່າງຫັ້ນເນາະ, ກໍຫຼັງຈາກລູກໃໝ່ເກີດເຫດແບບນີ້ຂຶ້ນແລ້ວປຶບ ແລ້ວກໍມາຈັດງານສົບໃຫ້ລູກ ກໍຖືວ່າແລ້ວລະອຽດໝົດທຸກສິ່ງທຸກຢ່າງແລ້ວ, ເຄຍວຽກເຄຍງານໝົດແລ້ວ. ແລ້ວແມ່ນລູກໃໝ່ຫັ້ນກໍຍັງຄ້າງຄາອັນເດີ, ທາງຄອບຄົວກໍໄດ້ມາປຶກສາຫາລື ຄ້າງຄາກໍບໍ່ມີອັນເດີ ອັນອື່ນນະ ກໍມີແຕ່ເບີຕາລິນຫັ້ນຍັງສອງຕອນ ບໍ່ທັນຮອດກຳນົດຈ່າຍເທື່ອເນາະ, ລູກກໍຍັງຄາຢູ່ຫັ້ນ. ຕອນທີໜຶ່ງກໍຄືຢູ່ຝາຂາວຫັ້ນ ແມ່ນເຈົ້າຂອງດິນຫັ້ນຍັງບໍ່ທັນໄດ້ອອກເບີຕາລິນໃຫ້ລາວເທື່ອ, ລາວກໍບໍ່ທັນໄດ້ຈ່າຍຄົບ. ແລ້ວຕອນທີສອງກໍຢູ່ລົມຝົນນີ້ເນາະ ກໍຍັງບໍ່ຮອດກຳນົດຈ່າຍ ເພາະວ່າຕອນຊື້ຫັ້ນໄດ້ບັນທຶກສັນຍາຈ່າຍເປັນງວດ, ກໍຍັງງວດສຸດທ້າຍຍັງບໍ່ທັນໄດ້ຈ່າຍຄົບ. ມາທາງຄອບຄົວກໍໄດ້ປຶກສາຫາລືວ່າ ສະພາບເປັນແນວນີ້ຫັ້ນນະເນາະ, ລູກໄປກໍຢາກໃຫ້ໄປດີຫັ້ນເດ, ບໍ່ຢາກໃຫ້ຄ້າງຄາໜີ້ສິນອັນເດີ, ແມ່ນເຮົາຕ້ອງໄດ້ຊຳລະສະສາງເຄຍກັນໃຫ້ໝົດຊະ ໃຫ້ແລ້ວຊະ, ເພື່ອວ່າລູກກໍບໍ່ໄດ້ເປັນຫ່ວງ, ຕາຍເມືອຟ້າກໍບໍ່ໄດ້ມີໜີ້ມີສິນໃຜ. ກໍເລີຍມາຕົກລົງ ແມ່ນວ່າ ຫຼັງຈາກເຄຍງານສົບແລ້ວກໍຍັງເຫຼືອເງິນສົດຈຳນວນໜຶ່ງຢູ່ນຳບັນຊີຂອງລູກໃໝ່ຫັ້ນ, ມີທັງເງິນບາດ ເງິນໂດ ເງິນກີບ. ແລ້ວກໍເລີຍທາງສອງເຖົ້ານີ້ແຫຼະ ຜູ້ແມ່ເຖົ້າແລະລູກເຂີຍແດ່ ກໍໄດ້ເຂົ້າໄປທະນາຄານເນາະ, ໄປໂອນເງິນຈາກບັນຊີລູກໃໝ່ຫັ້ນເຂົ້າມາບັນຊີລູກເຂີຍໝົດ ມີເທົ່າເລີກໍ ແລ້ວກໍມາປຶກສາ ແມ່ນເອີ້ນວ່າ ຊິເອົາຄຳສ່ວນໜຶ່ງໄປຂາຍ ມາຊຳລະຊະເງິນອັນນາຄ່າດິນຫັ້ນ, ກໍຖືວ່າໄດ້ຕົກລົງກັນເຮັດແນວນັ້ນ ຊຳລະສະສາງໝົດ ຄ່າດິນຄ່າດອນ ບໍ່ມີອີ່ຫຍັງທີ່ຄ້າງຄາແລ້ວ, ມັນຍັງເຫຼືອເງິນສ່ວນໜຶ່ງຢູ່ບັນຊີລູກເຂີຍຫັ້ນ. ແລ້ວທາງນີ້ກໍໄດ້ຕົກລົງມອບໃຫ້ລູກເຂີຍເປັນທຶນຕໍ່ຍອດ, ທັງເງິນຂາຍອັນນະ ຢູ່ຂາຍຢາຢູ່ຄລີນິກ ກໍແມ່ນລູກເຂີຍກໍເກັບກໍເອົາໄປເປັນທຶນຕໍ່ຍອດ. ແລ້ວມັນທາງນີ້ກໍບໍ່ໄດ້ຄິດໄດ້ວ່າເທື່ອເລີ, ແລ້ວເອີ້ນວ່າທາງນີ້ກໍບໍ່ໄດ້ຄິດວ່າ ຊິຢາກໄດ້ອັນນັ້ນຢາກໄດ້ອັນນີ້ເລີ, ທຸກສິ່ງທຸກຢ່າງແມ່ນຍັງເຫຼືອອອກມາເຄຍໜີ້ເຄຍສິນທັງໝົດທັງມວນແລ້ວ, ຂ້ອຍກໍຄິດວ່າຊິມອບໃຫ້ລູກເຂີຍສ່ວນໜຶ່ງ ອັນເປັນເງິນ ແລ້ວກໍໃຫ້ເປັນທຶນຕໍ່ຍອດໃຫ້ລູກເນາະ ເພື່ອສ້າງອະນາຄົດຕໍ່ໄປ. ແລ້ວຍັງສ່ວນເດີສ່ວນໜຶ່ງກໍມອບໃຫ້ຫຼານ, ກໍຄິດວ່າແນວນີ້ດອກ. ທາງທ່ານນາຍກໍບໍ່ໄດ້ຄິດເດີວ່າຊິເອົາ, ແຕ່ວ່າພໍໄດ້ຍິນຄຳໜຶ່ງເວົ້າຂຶ້ນມາວ່າ ທຸກຄົນແມ່ນຄົນອື່ນຫັ້ນນະ, ທຸກສິ່ງທຸກຢ່າງຄົນອື່ນແມ່ນບໍ່ມີສິດ, ເອີ້ນວ່າມີສິດແຕ່ລູກເຂີຍຜູ້ດຽວ, ຫຼານກໍບໍ່ມີສິດ. ແລ້ວຂ້ອຍໄດ້ຍິນຄຳນີ້ຂຶ້ນມາແລ້ວ ຂ້ອຍກໍຮູ້ສຶກວ່າ ເອົ້າ ມັນບໍ່ໂອເຄໃດ໋ ຄັນວ່າເວົ້າແນວນີ້ຫັ້ນນະ. ແລ້ວສະນັ້ນຂ້ອຍກໍມາຄິດວ່າ ເອົ້າ ຕົ້ນທຶນຊີວິດຂອງລູກຕອນເລີ່ມແລກຫັ້ນນະເນາະ ກໍແມ່ນຂ້ອຍເປັນຜູ້ອອກໃຫ້, ບໍ່ຫຼາຍກໍມີເທົ່າເລີ ຂ້ອຍກໍອອກໃຫ້ລູກເທົ່ານັ້ນ ຕາມທີ່ອັນລູກຈິດອັນເຄີຍໄປອອກລາຍການລົມທຸກເລື່ອງຫັ້ນແຫຼະ. ແລ້ວທັງເຫື່ອແຮງເນາະ ຂ້ອຍກໍແມ່ນປະຄອບປະຄົວແຕ່ກະຊຳເໜືອຫັ້ນ ບາງໃຫ້ອັນພໍ່ເຖົ້າຮັບຢູ່, ຂ້ອຍກໍມາເຊົ່າຫ້ອງແຖວຢູ່ອັນນະ ຫຼັງຕະຫຼາດຕານມີໄຊຫັ້ນ, ກໍມາບໍລິການສົ່ງເຄື່ອງສົ່ງຂອງໃຫ້ລູກ. ລູກກໍຍັງຢູ່ກັບຫຼວງພະບາງ, ລູກເຂີຍກໍຍັງຮຽນຢູ່, ແມ່ນເອີ້ນວ່າແຮງງານອັນເດີທັງນັ້ນ ກໍແມ່ນຂ້ອຍນີ້ລະເປັນຜູ້ບໍລິການເຮັດແທນລູກ. ແລ້ວລູກກໍແມ່ນໜ້າທີ່ເຮັດການຕະຫຼາດຢູ່ເບື້ອງໜ້າ, ຢູ່ເບື້ອງຫຼັງກໍແມ່ນຂ້ອຍ, ຕົ້ນທຶນຕົ້ນຮອນກໍມີເທົ່າເລີ ຂ້ອຍກໍມອບໃຫ້ລູກໝົດ. ຫຼັງຈາກທີ່ວ່າແມ່ໄດ້ຍິນຄຳເວົ້ານັ້ນຂຶ້ນມາປຶບ ແລ້ວແມ່ກໍຮູ້ສຶກວ່າບໍ່ໂອເຄເນາະ, ຄັນວ່າເວົ້າແນວນີ້ຄືນັ້ນນະເນາະ. ແລ້ວກໍທາງແມ່ກໍໄດ້ມາປຶກສານຳຄອບຄົວອີກຄັ້ງໜຶ່ງ, ແລ້ວກໍເລີຍໄດ້ຕົກລົງເອີ້ນເອົາທາງນັ້ນແຫຼະມາ ເອີ້ນວ່າລົມ. ມື້ນັ້ນກໍມີແມ່ລອງ, ມີລູກເຂີຍ, ແລ້ວກໍມີອ້າຍຮັກເອື້ອຍຮັກຂອງລູກເຂີຍລູກສາວນີ້ແຫຼະ, ອ້າຍຮັກເອື້ອຍຮັກທີ່ເຂົາໄວ້ໃຈທີ່ສຸດຫັ້ນແຫຼະ. ແລ້ວກໍທາງແມ່ກໍເລີຍເອີ້ນ ທາງແມ່ແດ່ ທາງຄອບຄົວທາງນັ້ນແດ່ ກໍເລີຍມາປຶກສາຫາລືລົມກັນເລື່ອງການແບ່ງຊັບສິນນີ້. ແລ້ວແມ່ກໍເລີຍສະເໜີໄປວ່າ ທຸກສິ່ງທຸກຢ່າງຢູ່ຝາຂາວຫັ້ນ ແມ່ນວ່າໄມ້ພູມໃຈທີ່ສຸດ ແລະກໍເປັນບ່ອນທີ່ລາວທຸ່ມເທທີ່ສຸດ. ສະນັ້ນແມ່ນແມ່ກໍຢາກຂໍໃຫ້ເບວລາເປັນຜູ້ໄດ້ຮັບສົມບັດໃນຈຸດໆນັ້ນທັງໝົດທັງມວນເລີຍ. ແມ່ກໍເລີຍສະເໜີໄປແນວນັ້ນ. ແລ້ວກໍຕໍ່ມາກໍແມ່ນຄຳທີ່ແມ່ລາວເຊີຢູ່ຍັງເຫຼືອເທົ່າເລີ ກໍຢາກໃຫ້ມອບໃຫ້ເບວໝົດ. ແລ້ວດິນຢູ່ລົມຝົນນີ້ຕອນໜຶ່ງ ແມ່ກໍຢາກໃຫ້ເບວຕອນໜຶ່ງ, ແລ້ວກໍລົດເບັນກໍຢາກໃຫ້ເບວ, ແລ້ວກໍມີລົດອັນນ່າ ຣີໂວຄັນໜຶ່ງທີ່ວ່າໄຟໄໝ້ ຕອນນີ້ກໍໄດ້ຕົກລົງຂາຍໃຫ້ລູກຈິດນັ້ນ ແລ້ວກໍແມ່ນຢາກເອີ້ນວ່າມອບໃຫ້ເບວ, ແມ່ກໍເລີຍໄດ້ສະເໜີໄປແນວນັ້ນ. ທາງລູກເຂີຍຫັ້ນກໍໄດ້ລົດແລ່ນໂຄຍເຊີຫັ້ນ ແລ້ວກໍເງິນສົດ ສ່ວນເງິນສົດທັງໝົດທັງມວນກໍມອບໃຫ້ລູກເຂີຍໝົດ ແລ້ວກໍໄດ້ດິນຫັ້ນຕອນໜຶ່ງ. ທຳອິດອັນແມ່ກໍສະເໜີໄປແນວນັ້ນ ແຕ່ວ່າລູກເຂີຍກໍເລີຍມາເວົ້າຄືນວ່າ ລູກເຂີຍວ່າດິນຢູ່ດົງໂຟນ ລາວຢາກເອົາສອງຕອນ ແລ້ວແມ່ກໍເລີຍວ່າ ເອີ ຄັນລູກເອົາດິນສອງຕອນ ກໍເອົາ ກໍເອົາ ແລ້ວລົດເບັນຫັ້ນເດີເບວເນາະ. ແຕ່ວ່າລູກເຂີຍພັດວ່າ ລົດເບັນຫັ້ນກໍຄັນຂາຍໄດ້ເງິນມາ ລູກກໍຢາກໄດ້ນຳເຄິ່ງໜຶ່ງ ຢາກໄດ້ນຳເບວເຄິ່ງໜຶ່ງ ເປັນທຶນຕໍ່ຍອດ. ລູກເຂີຍມາສະເໜີແນວນີ້ ແມ່ກໍເລີຍວ່າ ເອີ ກໍຕົກລົງວ່າເອົາກໍເອົາ ຄັນຂາຍໄດ້ມາກໍລູກກໍເອົາເຄິ່ງໜຶ່ງຊະ ແລ້ວດິນຫັ້ນລູກຢາກໄດ້ສອງຕອນກໍເອົາຊະ ຫັ້ນນາ. ກໍເລີຍວ່າທາງຫ່ວງຂອງລູກເຂີຍຫັ້ນແມ່ນໄດ້ດິນສອງຕອນ ແລ້ວກໍໄດ້ລົດແລ່ນໂຄຍເຊີຫັ້ນຄັນໜຶ່ງ ແລ້ວກໍໄດ້ເງິນສົດທຸກກີບທຸກຮາວແຫຼະ ແມ່ນວ່າເຫຼືອເທົ່າເລີແມ່ນມອບໃຫ້ລູກເຂີຍໝົດ. ແລ້ວກໍລົດເບັນຫັ້ນຂາຍໄດ້ເງິນມາເທົ່າເລີ ມື້ເລີໄດ້ຂາຍມາກໍແມ່ນແບ່ງລູກເຂີຍເຄິ່ງໜຶ່ງ ເບວລາເຄິ່ງໜຶ່ງ ໄດ້ຕາມນັ້ນ ສອງພໍ່ລູກເຂົາເນາະ. ບັດນີ້ແມ່ແມ່ນໄດ້ດິນສອງຕອນ ສ່ວນທີ່ແມ່ໄດ້ນີ້ແມ່ນແມ່ໄດ້ດິນສອງຕອນເນາະ ແຕ່ວ່າແມ່ກໍຊິອະທິບາຍໃຫ້ທຸກຄົນຟັງລາຍລະອຽດໃຫ້ຊັດເຈນວ່າແມ່ໄດ້ຍ້ອນຫຍັງ. ແມ່ນວ່າຕອນທີໜຶ່ງແມ່ນໄດ້ຍ້ອນເປັນຊັບເດີມ ໄດ້ກ່ອນແຕ່ງງານເນາະ. ກ່ອນຊິໄດ້ດິນຕອນນີ້ກໍແມ່ນແມ່ກໍເປັນຜູ້ມາຈັດການບໍລິຫານທຸກສິ່ງທຸກຢ່າງໃຫ້ລູກ ລູກກໍຍັງຢູ່ຫຼວງພະບາງພຸ້ນ ຕອນທີ່ໄດ້ດິນຕອນນີ້ນະ. ແລ້ວຕອນທີສອງກໍແມ່ນວ່າແມ່ກໍ ຄັນວ່າໃຫ້ມ່ວນໃຫ້ງາມ ກໍຂໍນຳລູກເຂີຍ ເປັນບ່ອນທຳມາຫາກິນ ລ້ຽງປູລ້ຽງປາ ໃຊ້ຊີວິດ ເພາະວ່າລູກໃໝ່ກໍຕັ້ງໃຈຊື້ໃຫ້ພໍ່ໃຫ້ແມ່ ເປັນບ່ອນລ້ຽງປູລ້ຽງປາແດ່. ຄັນຖ້າວ່າເວົ້າບໍ່ມ່ວນ ເວົ້າບໍ່ງາມ ເວົ້າບໍ່ສຸພາບ ແມ່ນແມ່ກໍແມ່ນຂໍດິນແມ່ຄືນດອກ. ເພາະວ່າໃນປີ 2016 ນັ້ນນະ ລູກໃໝ່ແມ່ນໄດ້ໄປຢືມເອົາເງິນນຳໝູ່ລາວຢູ່ຫຼວງພະບາງຫັ້ນ 500 ລ້ານ ແລ້ວມາແລ້ວບໍ່ມີເງິນໃຊ້ໜີ້ ຖືກລົ້ມລະລາຍຫັ້ນນະ ໃນຊ່ວງໄລຍະທີ່ໃໝ່ເຄີຍອັດຄລິບລົງຫັ້ນເດ ລົ້ມລະລາຍນຳດຽວຫັ້ນເດ. ແລ້ວແມ່ນວ່າລູກໃໝ່ໄດ້ໄປຢືມເງິນນຳເຂົາ ມາກໍແມ່ນບໍ່ມີເງິນໃຊ້ໜີ້ເນາະ ເຂົາກໍມານາດມາໂຈນເອົາ. ແມ່ກໍເລີຍຍັງມີດິນ 3 ໄຮ່ຢູ່ວຽງຈັນນີ້ແຫຼະ ແມ່ກໍເລີຍມອບໃຫ້ລູກສາວໄປໃຊ້ໜີ້ໃຫ້ເຂົາ. ແມ່ນວ່າທຸກສິ່ງທຸກຢ່າງທີ່ແມ່ເອົານີ້ນະ ກໍມີເຫດມີຜົນແບບນີ້. ເອີ້ນວ່າໝູ່ທີ່ລາວຕິດໜີ້ຢູ່ຫຼວງພະບາງ ກໍຍັງຢູ່ຫຼວງພະບາງຕອນນີ້ນະ ແລ້ວກໍຜູ້ຢັ້ງຢືນນຳວ່າໃໝ່ໄດ້ເອົາດິນນີ້ໄປມອບໃຊ້ໜີ້ໃຫ້ໝູ່ລາວບໍ່ ກໍມີອ້າຍຮັກເອື້ອຍຮັກທີ່ສະໜິດເຂົາຫັ້ນເດ ເປັນຜູ້ຢັ້ງຢືນເຊັນບົດບັນທຶກນຳ. ແມ່ນແມ່ກໍແມ່ນຂໍດິນແມ່ຄືນ ແມ່ນວ່າແມ່ໄດ້ຍ້ອນເຫດຜົນນີ້ ສອງຕອນທີ່ແມ່ເອົາເນາະ. ຖ້າວ່າລູກໃໝ່ຍັງຢູ່ ແມ່ນແມ່ຈະບໍ່ເອົາຄືນເໜືອເລີຍ ສຳລັບດິນຕອນນີ້ນະ ແມ່ມອບໃຫ້ລູກເລີຍ. ແຕ່ວ່າສະພາບລູກເກີດແບບນີ້ຂຶ້ນແລ້ວເນາະ ແມ່ກໍຄິດວ່າ ຕອນລູກຢູ່ຫັ້ນຕາຍລູກຝັງຍ່າງລູກລ້ຽງ ບັດນີ້ຕອນນີ້ລູກບໍ່ຢູ່ເໜືອຫັ້ນນະ ແມ່ກໍຊິເອົາຄືນເນາະ ມາເປັນບ່ອນທຳມາຫາກິນແມ່. ແມ່ກໍຄິດແນວນັ້ນ ສິ່ງທີ່ແມ່ເອົາກໍຄືແນວນັ້ນລະ. ແລ້ວຍັງຕອນໜຶ່ງທີ່ວ່າມີຢູ່ນຳບົດບັນທຶກວ່າໄດ້ແບ່ງໃຫ້ນ້ອງກົມ ກໍບໍ່ແມ່ນວ່າຢູ່ໆແລ້ວລູກໃໝ່ເສຍແລ້ວ ແລ້ວນ້ອງກົມຊິມາແບ່ງເອົານຳເອື້ອຍ ບໍ່ແມ່ນ. ດິນຕອນນີ້ແມ່ນເອື້ອຍນ້ອງເຂົາພ້ອມຊື້ ຕົກລົງຊື້ນຳດຽວ ລະຄົນລະເຄິ່ງທຳອິດນະ ແລ້ວກົມກໍຈ່າຍເງິນໄປໃຫ້ເອື້ອຍສ່ວນໜຶ່ງແລ້ວ ແລ້ວຍັງສ່ວນໜຶ່ງຫັ້ນແມ່ນນ້ອງກົມຫັ້ນກໍເປັນແອດມິນໃຫ້ລູກໃໝ່ນັ້ນໄດ້ 4-5 ປີແລ້ວ. ແລ້ວເອື້ອຍນ້ອງເຂົາເລີຍລົມວ່າ ເອີ ຄັນມຶງບໍ່ເອົາເງິນເດືອນອີ່ຫຍັງຫັ້ນນະ ແລ້ວກູຊິແບ່ງດິນນີ້ເຫີ ຖ້າວ່າມຶງໄດ້ເອົາເງິນເດືອນ ກູກໍຊິໂອນເງິນເດືອນໃຫ້ແຕ່ລະເດືອນ. ແລ້ວເອື້ອຍນ້ອງເຂົາຕົກລົງວ່າ ເອີ ບໍ່ເອົາເງິນເດືອນຫັ້ນນະ ເດີ ຊິຂໍດິນນຳດອກ ຊິເອົາດິນນຳເອື້ອຍດອກ. ມາບັດນີ້ລູກໃໝ່ເລີຍຕົກລົງວ່າ ຊິມອບດິນຕອນນີ້ໃຫ້ລູກກົມໝົດເລີຍ. ແຕ່ວ່າລູກກົມວ່າບໍ່ເອົາ ເກງໃຈເອື້ອຍແລ ອີ່ຕົນເອື້ອຍ ອັນຄັນວ່າເອື້ອຍຍັງອີ່ຕົນກໍຊິພະຍາຍາມຫາເງິນໄດ້ສ່ວນໃດສ່ວນໜຶ່ງ ແລ້ວກໍຊິຂໍຍ້ອນທຶນນຳ. ນະ ກົມລະວ່າແນວນີ້ ກໍເລີຍວ່າຍັງ ເອີ້ນວ່ານ້ອງເບລລາຍັງບໍ່ທັນໄດ້ແຍກເບີຕາລິນກັນເທື່ອ ກໍຍ້ອນວ່າຄວາມຄິດວ່າຊິເອົາໝົດເລີຍ ຊິຍ້ອນນຳເອື້ອຍ. ແລ້ວມາຮອດເກີດເລື່ອງແນວນີ້ຂຶ້ນ ກໍຈຳເປັນກໍໄດ້ແບ່ງເຄິ່ງໜຶ່ງເດີໃຫ້ລູກເຂີຍເນາະ ເຄິ່ງໜຶ່ງເດີໃຫ້ກົມ. ແມ່ນເອົາຍ້ອນເຫດຜົນນີ້ດອກ ສຳລັບຊັບສິນທີ່ແບ່ງນີ້ນະ ແມ່ນວ່າແມ່ກໍແມ່ນອອກຊີ້ແຈງຊັດເຈນຕາມນີ້ແຫຼະ. ແລ້ວກະແມ່ຊິມາຊີ້ແຈງອີກເລື່ອງໜຶ່ງທີ່ເຫັນລູກເຂີຍໂພສລົງເນາະ ວ່າລາວຫັ້ນເປັນຄົນຢູ່ໃຊ້ໜີ້ໃຊ້ສິນເນາະ. ຫຼັງຈາກໃຊ້ໜີ້ໃຊ້ສິນແລ້ວກະມີຄົນມາຮຸບມາເອົາສົມບັດໄປຫັ້ນນະເນາະ. ຖ້າເປັນພວກເຈົ້າແລ້ວຊິຄິດຈັ່ງໃດ? ອັນນີ້ນະ ແມ່ກະຊິມາຊີ້ແຈງເລີຍເດີ. ສຳລັບເລື່ອງໜີ້ເລື່ອງສິນຂອງລູກໃໝ່ຫັ້ນນະ ບໍ່ມີໜີ້ມີສິນທາງອື່ນແນ່ນອນ 100% ບໍ່ມີຈັກຢ່າງ. ມີແຕ່ວ່າອັນລາວຊື້ດິນຫັ້ນ ລະມີຕອນໜຶ່ງຫັ້ນຍັງບໍ່ທັນຮອດກຳນົດຖອກ ລາວຈ່າຍເປັນງວດ ແລ້ວຕອນໜຶ່ງຫັ້ນແມ່ນເບີທີ່ດິນຫັ້ນຍັງບໍ່ທັນອອກ. ພໍດີເບີທີ່ດິນອອກປຶບ ແລ້ວລາວກໍມາເກີດເຫດນີ້ຂຶ້ນ. ຫຼັງຈາກເກີດເຫດນີ້ແລ້ວ ເຄຍງານສົບແລ້ວ ທຸກສິ່ງທຸກຢ່າງ ແລ້ວກໍໄດ້ມາຈັດການເງິນສົດຢູ່ໃນບັນຊີຂອງລູກ ແລ້ວກໍບໍ່ພໍ ແລ້ວກໍເອົາຄຳໄປຂາຍສ່ວນໜຶ່ງ ແລ້ວມາກໍມາຂາຍໂຕນັ້ນອອກມາ ແລ້ວກໍມາໂປະເຊີ ແລ້ວກໍມາໃຊ້ໜີ້ທຸກສິ່ງທຸກຢ່າງ ອັນໜີ້ທີ່ເບີຕາດິນຍັງຄ້າງຄາຫັ້ນ ກໍມີແຕ່ເທົ່ານັ້ນ. ແຕ່ວ່າເນີນັ້ນແມ່ນບໍ່ມີວ່າ ລູກເຂີຍຫາກໄປດີ້ນດົນຊອກເອົາເງິນຢູ່ບ່ອນອື່ນມາໃຊ້ບໍ່ ຫຼັງຈາກໃຊ້ໜີ້ແລ້ວເໝິດແລ້ວບໍ່ ຈັ່ງມາແບ່ງຊັບສິນ ແມ່ນບໍ່ແມ່ນ. ຖືວ່າໄດ້ໃຊ້ໜີ້ໃຊ້ສິນ ອັນທີ່ຄ້າງຄາໃບຕາດິນຄົບໝົດແລ້ວຈັ່ງມາແບ່ງ ແມ່ນເປັນແນວນັ້ນ ສຳລັບໜີ້ລູກໃໝ່ເດີ. ແຕ່ກໍແມ່ນເງິນຂອງລຸງໝາຍຫາໄວ້ເອງ ເງິນລາວຫາໄວ້ຫັ້ນແຫຼະ ມາໃຊ້ໜີ້ທີ່ລາວເອົາໃບຕາດິນຫັ້ນແຫຼະ ບໍ່ມີໜີ້ທາງອື່ນ. ສຳລັບໜີ້ສິນແມ່ນເປັນແນວນີ້. ແລ້ວແມ່ກໍຢາກວ່າຕື່ມເລື່ອງໃບຕາດິນທີ່ແມ່ເອົາໄວ້ສອງຕອນຫັ້ນເນາະ ເປັນຕົ້ນກໍຄືຕອນນັ້ນນະ ດິນທີ່ສະເຫຼີມຫັ້ນນະ ໄດ້ກ່ອນແຕ່ງງານຫັ້ນນະ ແມ່ກໍຈຸດປະສົງແມ່ກໍຊິເອົາໄວ້ໃຫ້ເບວເລີຍ ແລ້ວແມ່ກໍຢາກອອກເປັນຊື່ແມ່ກັບເບວເລີຍ ຫຼານໃຫຍ່ມາກໍຊິໂອນເປັນຊື່ຫຼານເອງ. ແລ້ວໃນມື້ນັ້ນແມ່ກໍໄດ້ຊວນລູກເຂີຍແລ້ວເນາະ ວ່າຢາກໃຫ້ອອກເປັນຊື່ເບວເລີຍ ລູກເຂີຍກໍໄດ້ສອງຕອນ ອອກເປັນຊື່ເບວຕອນໜຶ່ງ ແມ່ອອກຕອນໜຶ່ງ ເປັນຊື່ເບວໄວ້ເລີຍ ແຕ່ວ່າລູກເຂີຍຫັ້ນບໍ່ຍອມເນາະ ລູກເຂີຍບໍ່ອອກບໍ່ເຮັດ. ແລ້ວແມ່ກໍວ່າ ເອົ້າ ເອົາໃຫ້ລູກຕົວເອງກໍຍັງບໍ່ເອົາຫວາ ເປັນຫຍັງຄືບໍ່ເຮັດ? ຄັນລູກຈິງໃຈກັບເບວແທ້ນະ ລູກກໍອອກຊື່ເບວໄວ້ໄດ້ແມ້ ແມ່ກໍຊິອອກຊື່ເບວໄວ້ເລີຍເດ້ ອັນແມ່ເອົານີ້ກໍຈຸດປະສົງເອົາໄວ້ໃຫ້ຫຼານດອກເດ້. ແຕ່ວ່າລູກເຂີຍຕອບວ່າບໍ່ເຮັດ ບັດມີແນວຈຳເປັນມາຢາກຂາຍມາຍາກ ລູກເຂີຍລະເວົ້າແນວນີ້ ແມ່ກໍເຮັດໃຫ້ແມ່ບໍ່ອຸ່ນໃຈ ແມ່ກໍຮູ້ສຶກວ່ານ້ອຍຈິດນ້ອຍໃຈຫັ້ນແຫຼະ ວ່າ ເອົ້າ ແທນທີ່ເອົາໃຫ້ລູກຕົວເອງກໍຍັງວ່າບໍ່ໃຫ້ ຈົນວ່າບໍ່ຍອມ ແມ່ຊິເອົາໃຫ້ ລາວຍັງບໍ່ເອົານີ້ ຊິວ່າໄປນະ ຄັນໄດ້ແກະຂອງລາວອອກແລ້ວ ລາວຊິບໍ່ເອົາເລີຍນີ້ ອັນສ່ວນຂອງແມ່ທີ່ມອບໃຫ້ຫຼານນັ້ນ. ແລ້ວເປັນຫຍັງຄືບໍ່ຢາກອອກຊື່? ເປັນຫຍັງຄືບໍ່ຢາກອອກຊື່ເບວ? ບໍ່ແມ່ນ ເຜື່ອໄວ້ ເຜື່ອຫຍັງ? ເຜື່ອໄວ້ກໍຍັງຕອນໜຶ່ງເດ້ ຍັງບັກຫຼາຍໆ ຍັງລົດ ຍັງເງິນສົດອີກ ແລ້ວອຸປະກອນໃນຄລີນິກອີກ ແລ້ວດິນຕອນໜຶ່ງອີກ ຫຼາຍຈຸລີເນາະ ກໍຍັງດິນຕອນໜຶ່ງ ກໍຢາກໃຫ້ລູກເຫັນໃຈແມ່ແຫຼະ ເພາະວ່າລູກຮູ້ວ່າທຸກມື້ນີ້ແມ່ທຸ່ມເທຂັດແຍ່ງກັນຍ້ອນຢາກໄດ້ມູນນີ້ໃຫ້ເບວດອກອະ. ເຂົ້າໃຈບໍ່ວ່າແມ່ທຸ່ມເທສ່ຳ ເພື່ອເບວສ່ຳເດີ. ຫຼາຍມັນຊິເບິ່ງຄືບັງຄັບ ບໍ່ຈຳເປັນຕ້ອງວ່າຍາວລະ ຄັນແນວເລີຍ ມັນກໍສະເໝີກັນ. ສ່ວນທີ່ແບ່ງໃຫ້ແມ່ເນາະ ແມ່ລະຍອມມອບໃຫ້ເບວເນາະ ແຕ່ວ່າສ່ວນທີ່ແບ່ງໃຫ້ລູກ ລູກບໍ່ຍອມໃຫ້ເບວ ຄວາມໝາຍຕອນນີ້ນະເນາະ ແມ່ນເຟີຮັກເບວຫຼາຍກ່ອນ. ປະກາດຂາຍ ຖ້າຈຳເປັນ ອາດຈະໄດ້ປະກາດຂາຍທັງສອງຕອນ ຕອນໃດໄດ້ຂາຍກ່ອນກໍເອົາຕອນນັ້ນຊີ້ນະ ສົມມຸດວ່າເຫຼືອບ່ອນດຽວແລ້ວມັນ ບໍ່ຍາກເລີຍ ຮອດເຫັນໃຈທາງແມ່ແລ້ວ ແລ້ວກໍບໍ່ແມ່ນອອກຊື່ແມ່ ອອກຊື່ເບວນະ ສັກຕອນຫຼາຍບໍ່ ອັນນີ້ແມ່ຂໍອອກຊື່ເບວ. ຄວາມໝາຍຂອງແມ່ຕອນນີ້ເນາະ ໂຕນີ້ຊິໃສ່ຊື່ເບວນຳ ແລະຊິໃຫ້ຂອງອ້າຍຈຸລີຢູ່ອຸດົມຜົນນີ້ກໍໃຫ້ໃສ່ຊື່ເບວນຳຕອນໜຶ່ງ. ກົມຫັ້ນນະ ອອກຊື່ເບວນຳບໍ່ ຫຼືວ່າກະຊວງອອກຊື່ເບວນຳຫຼາຍບໍ່ ອອກຊື່ລູກຂອງລູກລອກລະບໍ່ ຫຼືວ່າ ໝາຍຂອງແມ່ແມ່ນແນວນີ້ ຢາກບໍ່ໃຫ້ລູກເອົາລັກເອົາປຽບລູກຂອງລູກຫຼາຍ ຢາກໃຫ້ອອກຊື່ເບວນຳ ໄດ້ບໍ່? ຄັນນີ້ ຄັນຢາກລູກຕອນນັ້ນເປັນຫຍັງມາ ລູກ ຫຼືວ່າລູກຕາຍ ສຸດທ້າຍກໍເປັນຂອງເບວຄືເກົ່າ. ບໍ່ ອັນນັ້ນ ແລ້ວອະນາຄົດ ຄັນວ່ານັ້ນ ແມ່ນ ສູດຊິຮອດຂັ້ນນັ້ນ ອ້າຍຈຸລີ. ລູກກໍເອົາໃຈແມ່ແຫຼະລູກ ລູກກໍອອກຊະຕອນໜຶ່ງໃຫ້ຊື່ເບວ ແລ້ວແມ່ກໍອອກຕອນໜຶ່ງໃຫ້ເບວ. ຕອນນີ້ກໍ